ຫາຍໜັກ ລົດໃຫຍ່ສອງຄັນຕຳຄູ່ກັ້ນທາງລົດເມດ່ວນ BRT ຢູ່ຖະໜົນໄກສອນ ພົມວິຫານ ເຂດບ້ານໂພນພະເນົາ ຕອນຄ່ຳເວລາປະມານ 10 ໂມງ 50 ນາທີ ຂອງວັນທີ 23 ເມສາ 2026 ເກີດອຸບັດຕິເຫດລົດໃຫຍ່ສອງຄັນຕຳຄູ່ກັ້ນທາງລົດເມດ່ວນ BRT ຢູ່ເສັ້ນທາງບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຄັນໜຶ່ງກັນຊົນໜ້າແຕກ ແລະ ລໍ້ແມັກແຕກ, ສ່ວນອີກຄັນໜຶ່ງມີນ້ຳມັນໄຫຼອອກພື້ນລົດ, ຄາດວ່າຈັກລົດອາດຈະແຕກ. ຂໍ້ສັງເກດແບ່ງອອກເປັນສອງສ່ວນຄື ສ່ວນໜຶ່ງຕັ້ງຂໍ້ສັງເກດວ່າ ລົດທີ່ແລ່ນເຂົ້າຊ່ອງທາງລົດເມດ່ວນ BRT ຕ້ອງເພີ່ມຄວາມລະມັດລະວັງສູງຂຶ້ນ ເພື່ອປ້ອງກັນການເກີດອຸບັດຕິເຫດ ແລະ ສ່ວນທີສອງຕັ້ງຂໍ້ສັງເກດວ່າ ເວລາເກີດອຸບັດຕິເຫດແມ່ນຢູ່ໃນໂມງທີ່ອະນຸຍາດໃຫ້ລົດທົ່ວໄປເຂົ້າແລ່ນຊ່ອງທາງລົດເມດ່ວນ BRT ໄດ້. ສາເຫດການເກີດອຸບັດຕິເຫດອາດເປັນຍ້ອນກ້ອນຫີນຂັ້ນກາງທາງບໍ່ທັນແຕ້ມສີ ແລະ ບໍ່ມີໄຟສັນຍານເຕືອນ ຈຶ່ງເຮັດໃຫ້ຜູ້ຂັບຂີ່ແນມເຫັນບໍ່ຊັດເຈນ ແລະ ເຮັດໃຫ້ເກີດອຸບັດຕິເຫດ.